ໄປ ພາຍ່າງເຂົ້າໄປເບິ່ງທາງຂ້າງໃນບັດນີ້. ນ້ອງສາວລອຍເພິ່ນພາຍ່າງເຂົ້າເບິ່ງບ່ອນອາບນ້ຳອາບໃນ. ໂອ້ ອັນນີ້ບໍ່ບ່ອນອາບນ້ຳ? ໂດຍ. ໂອ້ ຈະອາບຢູ່ນີ້ເລີຍແມ່ນບໍ່? ເພິ່ນຈະອາບຢູ່ບ່ອນນີ້ ພໍ່ແມ່ພີ່ນ້ອງເນາະ ເປັນບ່ອນອາບນ້ຳ. ນ້ອງສາວລີ ນ້ອງສາວລອຍເພິ່ນກໍຈະອາບລົມຢູ່ນີ້ເນາະ. ບັດຍາມຝົນຕົກຟ້າລົງນີ້ເດ້ ມີຢ້ານບໍ່? ຢ້ານກະອົດເອົານີ້ແຫຼະ. ໂດຍ. ຄັນຜູ້ບ່າວມາເດ້ ມີລັກອາຍຜູ້ບ່າວບໍ່? ລັກອາຍ. ຜູ້ບ່າວມາກໍລັກອາຍຜູ້ບ່າວແດ່ເພິ່ນວ່າ. ຫຼາຍຄົນຫຼາຍທ່ານກໍຢາກເຫັນເຮືອນນ້ອງສາວລອຍ ພໍ່ແມ່ພີ່ນ້ອງເນາະ. ເພິ່ນວ່າຣີວິວເຮືອນສາວລອຍໃຫ້ເບິ່ງແດ່ເດີ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຈະເປັນເຮືອນຢູ່ເຮືອນນອນຂອງເພິ່ນເດີ ໂຕນີ້ເດີ. ແລ້ວກໍທາງໂຕເປັນເສົາຢູ່ຫັ້ນຈະເປັນແມ່ຂອງສາວລອຍ ຕັ້ງແຕ່ເພິ່ນໄປປະເທດໄທ ພໍ່ແມ່ພີ່ນ້ອງເນາະ. ກໍຂອບບຸນຂອບຄຸນທາງປະເທດໄທທີ່ໃຫ້ແມ່ຂອງສາວລອຍນີ້ໄດ້ມີບ່ອນຫາເງິນຫາຄຳ ຈົນໄດ້ມີເສົາເຮືອນຕັ້ງໄວ້ໃຫ້ນ້ອງສາວລອຍສືບຕໍ່ໃນຄັ້ງຕໍ່. ຫຼາຍຄົນຫຼາຍທ່ານກໍຢາກເຫັນເຮືອນນ້ອງສາວລອຍ ພໍ່ແມ່ພີ່ນ້ອງເນາະ. ເພິ່ນວ່າຣີວິວເຮືອນສາວລອຍໃຫ້ເບິ່ງແດ່ເດີ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຈະເປັນເຮືອນຢູ່ເຮືອນນອນຂອງເພິ່ນເດີ ໂຕນີ້ເດີ. ແລ້ວກໍທາງໂຕເປັນເສົາຢູ່ຫັ້ນຈະເປັນແມ່ຂອງສາວລອຍ ຕັ້ງແຕ່ເພິ່ນໄປປະເທດໄທ ພໍ່ແມ່ພີ່ນ້ອງເນາະ. ກໍຂອບບຸນຂອບຄຸນທາງປະເທດໄທທີ່ໃຫ້ແມ່ຂອງສາວລອຍນີ້ໄດ້ມີບ່ອນຫາເງິນຫາຄຳ ຈົນໄດ້ມີເສົາເຮືອນຕັ້ງໄວ້ໃຫ້ນ້ອງສາວລອຍສືບຕໍ່ໃນຄັ້ງຕໍ່ໄປ ພໍ່ແມ່ພີ່ນ້ອງເນາະ. ກໍໄດ້ແຕ່ເສົານີ້ແຫຼະ ແມ່ເພິ່ນກໍວ່ານະ ແມ່ເພິ່ນກໍເລົ່າສູ່ຟັງ ພໍ່ແມ່ພີ່ນ້ອງເນາະ. ກໍໄປຕິດຕາມເບິ່ງວິດີໂອຍາວໆນຳກັນເດີ FC ທຸກຄົນທຸກທ່ານ. ຝາກຕິດຕາມ ແລະ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງເນາະ ເຮັດຄລິບອອກມາໃຫ້ທ່ານຜູ້ຊົມໄດ້ຮັບຊົມໃນວິດີໂອຕໍ່ໄປ ພໍ່ແມ່ພີ່ນ້ອງ. ມື້ນີ້ຊິມາເບິ່ງບັນຍາກາດວິຖີຊີວິດທີ່ເຮືອນນ້ອງສາວລອຍເພິ່ນຣີວິວເຮືອນເດີ ເບິ່ງພ້ອມ ພໍ່ແມ່ພີ່ນ້ອງ ແລ້ວກະເບິ່ງວິຖີຊີວິດຊາວບ້ານເນາະ ໜຶ້ງເຂົ້າໜຶ້ງນ້ຳດັງໄຟ ໃນບັນຍາກາດຍາມແລງເດີ ພໍ່ແມ່ພີ່ນ້ອງ. ມື້ນີ້ນ້ອງສາວລອຍຊິເຮັດເພິ່ນມື້ນີ້? ໜຶ້ງເຂົ້າ. ມື້ນີ້ໜຶ້ງເຂົ້າ. ສະບາຍດີກ່ອນ. ສະບາຍດີ. ມື້ນີ້ກະຂວັນໄຟເຮົາຕາແດ່. ເອົາ ນ້ອງສາວເພິ່ນກະຈົນໜ້າບູດພຸ້ນແຫຼ້ວ ພໍ່ແມ່ພີ່ນ້ອງເອີຍ. ເອົ້າ ຂວັນໄຟກະພໍຂວັນໄຟເຮົາຫູເຮົາຕາເນາະ. ເພິ່ນຊິໜຶ້ງເຂົ້າມື້ນີ້ ກໍເລີຍວ່າມາເບິ່ງພາບບັນຍາກາດນຳກັນເດີ ພໍ່ແມ່ພີ່ນ້ອງເນາະ. ວິຖີຊີວິດມື້ນີ້ ນ້ອງສາວເພິ່ນກຳລັງຕັກນ້ຳຢູ່ ພໍ່ແມ່ພີ່ນ້ອງ ຕັກນ້ຳໃສ່ໝໍ້ໜຶ້ງ ຈະໄດ້ມາໜຶ້ງເຂົ້າ. ມີ FC ເພິ່ນກໍຂໍມາ ພໍ່ແມ່ພີ່ນ້ອງ ເພິ່ນວ່າ ຣີວິວເຮືອນນ້ອງສາວລອຍໃຫ້ເບິ່ງແດ່ເດີ ເພິ່ນວ່າເນາະ. ເອົ້າ ດຽວບ່າວບາງຈະເຮັດຕາມຄຳຂໍຂອງ FC ອອກມາ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນເບິ່ງແຕ່ເພິ່ນໜຶ້ງເຂົ້າກ່ອນເດີ ບັດນີ້. ຂັ້ນຕອນນີ້ກໍນ້ອງສາວເພິ່ນກໍຊິໄດ້ເຊາະເຂົ້າ ພໍ່ແມ່ພີ່ນ້ອງເນາະ. ນ້ອງສາວລອຍເພິ່ນຊິໄດ້ເຊາະເຂົ້າ ເຊາະເຂົ້າແລ້ວກໍຊິໄດ້ເອົາໄປໜຶ້ງເນາະ. ທາງນ້ອງສາວລີເພິ່ນກໍກຳລັງເກີເປັດຢູ່ລຸ່ມພຸ້ນແຫຼະ ພໍ່ແມ່ພີ່ນ້ອງ. ມື້ນີ້ເອົາບັນຍາກາດໂຕນີ້ກ່ອນ ສະຫຼັບສັບປ່ຽນກັນໄປ ພໍ່ແມ່ພີ່ນ້ອງ. ມື້ນີ້ກໍບໍ່ໄດ້ອອກໄປປັ່ນເຂົ້າເນາະ ເພາະວ່າຍັງບໍ່ທັນໄດ້ປັ່ນ ພໍ່ແມ່ພີ່ນ້ອງເນາະ. ເພາະຫຼາຍໆຄົນເພິ່ນກະກຳລັງເລີ່ມກ່ຽວເຂົ້າກ່ຽວປາຢູ່ ພໍ່ແມ່ພີ່ນ້ອງ ກ່ຽວເຂົ້າກ່ຽວ ເກັບກ່ຽວເນາະ ເກັບກ່ຽວຢ້ານຝົນນີ້ແຫຼະເນາະ. ເພາະວ່າເຂົ້ານ້ອງສາວລອຍນີ້ກະຄືກັນ ຍັງສຸກເຕັມໄຮ່ນາຢູ່ ບໍ່ທັນກ່ຽວຊ້ຳ ພໍ່ແມ່ພີ່ນ້ອງ. ມື້ໜ້າຈຶ່ງໄປເບິ່ງນຳກັນ. ທາງນ້ອງສາວລອຍເພິ່ນຊິໄດ້ລ້າງຖ້ວຍ ພໍ່ແມ່ພີ່ນ້ອງ ລ້າງຖ້ວຍລ້າງສານ ຖ້ວຍລ້າງຈານເນາະ. ອັນນີ້ຈະເປັນເຮືອນຄົວ ພໍ່ແມ່ພີ່ນ້ອງ ຫຼືວ່າເປັນສານເດີ ຕົວນີ້ເດີ ເປັນສານບ່ອນແຕ່ງຢູ່ ເປັນສານບ່ອນລ້າງຖ້ວຍເນາະ ບ່ອນລ້າງຖ້ວຍ ຫຼືວ່າບ່ອນທີ່ຊຳລະລ້າງຂອງຢູ່ຂອງກິນເນາະ ເຮັດບ່ອນນີ້ ແຕ່ວ່າເປັນສານເປີດປະທຸນ ພໍ່ແມ່ພີ່ນ້ອງເນາະ ສານບໍ່ໄດ້ມຸງເນາະ ຕົວນີ້ ແລະຍາມຝົນຕົກມາກໍຊິປຽກແລ້ວຕົວນີ້. ຕອນນີ້ກໍນ້ອງສາວລອຍເພິ່ນກໍຊິລ້າງຖ້ວຍກ່ອນ ພໍ່ແມ່ພີ່ນ້ອງ. ອ້າວ ມື້ນີ້ຊິມາຖາມນ້ອງສາວລອຍເດີ ມື້ນີ້ເດີ ມີ FC ເພິ່ນຖາມມາ ນ້ອງສາວລອຍ ເພິ່ນວ່າຢາກໃຫ້ເຫັນເຮືອນວ່າຊັ້ນ ຢາກໃຫ້ນ້ອງສາວລອຍ ຢາກເຫັນເຮືອນນ້ອງສາວລອຍ ຣີວິວໃຫ້ເບິ່ງແດ່ ເພິ່ນວ່າ. ຕອນນີ້ແມ່ນຊິມາຖາມກ່ອນເນາະ ອັນທີ່ວ່າເສົາຊີ້ຟ້າຢູ່ນີ້ເດ້ຊະ? ເສົາກະອີ່ແມ່ມາແຕ່ໄປຫາເງິນ. ອໍ ແລ້ວລາວກໍຊື້ໄວ້. ແມ່ຊື້ໄວ້ ພໍ່ແມ່ພີ່ນ້ອງ. ອໍ ອັນນີ້ເລີ່ມແລກເນາະ ເລີ່ມແລກຄືເສົາເຮືອນ. ຕົວນີ້ນີ້ເປັນເຮືອນບ່ອນຢູ່ບ່ອນເຊົາເລີຍບໍ່ ເຮືອນຕົວນີ້? ແມ່ນ. ອໍ ອັນນີ້ແມ່ນເຮືອນບ່ອນຢູ່ບ່ອນເຊົາເລີຍ ພໍ່ແມ່ພີ່ນ້ອງ. ໄປ ດຽວພາຍ່າງໄປເບິ່ງທາງນີ້. ບັດຍາມອາບນ້ຳອາບໃນນີ້ເດ້ສະ ພາກັນອາບແບບໃດ ຢູ່ແບບໃດສະ? ໃສ່ກະປຸຍ. ໂອ້ ພາກັນ ບັດຕອນທີ່ອາບນ້ຳນີ້ເດ້ສະ? ອາບນ້ຳກະໃສ່ກະປຸຍ. ໂອ້ ແມ່ນທັນໄດ້ມີຫ້ອງນ້ຳບໍ່? ຍັງ. ໂອ້ ບັດຕອນຈະໄປຖ່າຍໄປອັນນີ້ເດ້ ຖ່າຍໜັກຖ່າຍເບົາເດ້ສະ? ພຸ້ນແຫຼະ ໄປປ່າພຸ້ນແຫຼະ. ໄປປ່າ ພີ່ນ້ອງ. ອັນນີ້ຄືຣີວິວໃຫ້ເບິ່ງເນາະ ເປັນເຮືອນຊານບ້ານຊ່ອງ ກໍຄືຢູ່ທາງຫຼັງເລີຍ ນ້ອງສາວລອຍເພິ່ນວ່າ. ໄປ ຍ່າງໄປເບິ່ງບ່ອນອາບນ້ຳອາບໃນບາດນີ້. ຕອນນີ້ຊິໃຫ້ເພິ່ນຣີວິວໃຫ້ເບິ່ງເນາະ. ອັນນີ້ຈະເປັນສວນເນາະ. ໂອ້ ປູກເຄື່ອງປູກຂອງຝັງນີ້ຫຼາຍເນາະ. ປູກເພິ່ນເລີຍແນ່ອັນນີ້. ຜັກອີເລີດ ແລ້ວກໍພູ. ໂອ້ ພູ ໄປເຖາະ. ແມ່ແຂ້ວໝາກບໍ່? ໂອ້ ແມ່ແຂ້ວໝາກ ໂດຍລະ. ແມ່ ໂດຍ. ໄປ ພາຍ່າງເຂົ້າໄປເບິ່ງທາງຂ້າງໃນບັດນີ້. ນ້ອງສາວລອຍເພິ່ນພາຍ່າງເຂົ້າເບິ່ງບ່ອນອາບນ້ຳອາບໃນ. ໂອ້ ອັນນີ້ບໍ່ບ່ອນອາບນ້ຳ? ໂດຍ. ອັນນີ້ບໍ່ບ່ອນອາບນ້ຳ? ໂດຍ. ໂອ້ ຈະອາບຢູ່ນີ້ເລີຍແມ່ນບໍ່? ເພິ່ນຈະອາບຢູ່ບ່ອນນີ້ ພໍ່ແມ່ພີ່ນ້ອງເນາະ ເປັນບ່ອນອາບນ້ຳ. ນ້ອງສາວລີ ນ້ອງສາວລອຍ ເພິ່ນກໍຈະອາບລົມຢູ່ນີ້ເນາະ. ບັດຍາມຝົນຕົກຟ້າລົງນີ້ເດ້ ມີຢ້ານບໍ່? ຢ້ານກະອົດເອົານີ້ແຫຼະ. ຢ້ານກະອົດເອົາ ເພິ່ນວ່າ ພໍ່ແມ່ພີ່ນ້ອງ. ອາບແບບກາງແຈ້ງແບບນີ້ເລີຍແມ່ນບໍ່? ໂດຍ. ຄັນຜູ້ບ່າວມາໄດ້ມີລັກອາຍຜູ້ບ່າວບໍ່? ລັກອາຍ. ຜູ້ບ່າວມາກໍລັກອາຍຜູ້ບ່າວແນ່ເພິ່ນວ່າເນາະ. ອັນນີ້ຈະເປັນເຄື່ອງຊຳລະຮ່າງກາຍເນາະ ຕົວນີ້ບ່ອນໄວ້ແມ່ນບໍ່? ນີ້ຈະເປັນບ່ອນໄວ້ ພໍ່ແມ່ພີ່ນ້ອງ. ອໍ ອັນນີ້ຈະເປັນເຮືອນຄົວ. ໄປ ພາຍ່າງໄປເບິ່ງອີກບາດນີ້. ຕົວທາງຫຼັງນີ້ແຫຼະຈະເປັນເຮືອນຄົວບໍ່? ໂດຍ. ໂອ້ ເຮືອນຄົວກັບເຮືອນນອນເນາະ. ເຮືອນນອນກໍຢູ່ອີກຂ້າງໜຶ່ງອີກ ພໍ່ແມ່ພີ່ນ້ອງ. ແຕ່ວ່າຢູ່ທາງນີ້ປວກກໍຫຼາຍບໍ່? ຫຼາຍ. ອໍ ປວກກໍຫຼາຍ ພໍ່ແມ່ພີ່ນ້ອງ. ການຮັກສານີ້ກໍຍາກຢູ່ບໍ່ ຮັກສາປວກນີ້? ກໍຍາກແດ່. ຍາກແດ່ ພໍ່ແມ່ພີ່ນ້ອງ. ໂອ້ ທາງນ້ອງສາວລອຍນີ້ເພິ່ນກໍມີຕູ້ປັ່ນແລ້ວເນາະ ຕູ້ປັ່ນເຄື່ອງເນາະ. ມີຕູ້ປັ່ນເຄື່ອງ ພໍ່ແມ່ພີ່ນ້ອງ. ອັນນີ້ຈະເປັນທາງຂ້າງລ່າງເດີ ພໍ່ແມ່ພີ່ນ້ອງເດີ. ນ້ອງເພິ່ນກະຖາມຈຶ່ງຕອບ ມີຖາມກະມີຕອບເນາະ ມີຖາມກະມີເວົ້ານະ ຕົວນີ້ກະໄດ້ເນາະ. ເອົາ ຝາກພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເດີ ຕົວນີ້ກະໄດ້ ກະຄືຢາກເຫັນເຮືອນ ຢາກເຫັນຊານຂອງນ້ອງສາວວ່າຊັ້ນເຊເນາະ ນ້ອງລອຍເພິ່ນ. ຄວາມຝັນເພິ່ນກະຄືຢາກໄດ້ເພິ່ນເກາະ ຢາກໄດ້ຫ້ອງນ້ຳ. ຢາກໄດ້ຫ້ອງນ້ຳ. ບັດຮ້ານນັ້ນເດ້ສະ ປ່ຽນໄປແລ້ວບໍ່? ປ່ຽນແລ້ວ ຢາກໄດ້ຫ້ອງນ້ຳ. ອ້າວ ຄືວ່າຈັ່ງຊັ້ນເນາະ ບາດນີ້. ຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຕຳອິດເພິ່ນກໍວ່າຢາກໄດ້ຮ້ານ ຢາກໄດ້ອີສັງຕັ້ງຮ້ານເພິ່ນຕ່າງໆເພິ່ນນັ້ນແຫຼະເນາະ. ແລ້ວກະຄວາມຮູ້ສຶກເພິ່ນອັນນີ້ເນາະ ກະໄດ້ເຫັນແຫຼະ ເຮືອນຊານລານແປນເພິ່ນ ພໍ່ແມ່ພີ່ນ້ອງເນາະ ຊິປະມານນີ້ເນາະ. ຈັກໜ້ອຍຊິພາຂຶ້ນໄປ ຫຼືວ່າໄປຣີວິວທາງຂ້າງນັ້ນໃຫ້ເບິ່ງອີກ ພໍ່ແມ່ພີ່ນ້ອງ. ອັນນີ້ຈະເປັນທາງໜ້າເຮືອນແມ່ນບໍ່? ແມ່ນ. ນີ້ທາງໜ້າເຮືອນຈະຢູ່ປະມານນີ້ ພໍ່ແມ່ພີ່ນ້ອງເນາະ. ຕົວນີ້ກໍຈະເປັນບ່ອນເຮັດເພື່ອນີ້ ທາງໜ້ານີ້ ແປງລົດ. ໂອ້ ອ້າຍແປງລົດບໍ່? ໂດຍ. ເປັນອ້າຍເພິ່ນແປງລົດ ພໍ່ແມ່ພີ່ນ້ອງ. ໄປ ຍ່າງມາເບິ່ງທາງຂ້າງໆນີ້ອີກ ນີ້ ໃຫ້ຣີວິວໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເດີ ທາງຂ້າງລ່າງ. ຕົວນີ້ກໍຄືທາງຂ້າງອີກ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເຮືອນນີ້ນະ ນ້ອງສາວລອຍເພິ່ນວ່າປວກຫຼາຍເນາະ ປວກຫຼາຍ ແລ້ວກະການຮັກສາປວກກໍຍາກເນາະ ເຮືອນໄມ້ ພໍ່ແມ່ພີ່ນ້ອງ ເຮືອນໄມ້ແລ້ວຮັກສາປວກຍາກເນາະ ປວກຂຶ້ນ. ຍາມຝົນຕົກຟ້າລົງເດ້ ສາວພົນບໍ່ໄດ້ພະ ບໍ່ໄດ້ອັນນີ້ເຂົ້າໄປບໍ່? ບໍ່ ບໍ່ໄດ້ພະ. ໂອ້ ເພາະວ່າມີແປ້ນຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ ແອ້ມແປ້ນເນາະ ແຕ່ວ່າຍັງບໍ່ມີແຕ່ ຍັງບໍ່ທັນໃສ່ແຕ່ໄຫຼກອນ ຫຼືວ່າບານພັບປະຕູເນາະ. ຊິປະມານນີ້ເດີ ພໍ່ແມ່ພີ່ນ້ອງ ຕິດຕາມເບິ່ງນຳກັນອີກ ວິຖີຊີວິດຕໍ່ໄປເນາະ. ອັນນີ້ກໍຄືຣີວິວເຮືອນສາວລອຍໃຫ້ FC ໄດ້ເບິ່ງໄດ້ຊົມເນາະ ທີ່ເຮົາເຫັນເປັນເສົາພຸ້ນ ກໍຄືຕັ້ງແຕ່ແມ່ເພິ່ນໄປກຸງເທບ ພໍ່ແມ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່ ວິດີໂອໜ້າພໍ້ກັນໃໝ່ເດີ. ຂອບບຸນຂອບຄຸນ FC ທີ່ຮັບຊົມ ແລະ ຕິດຕາມຕະຫຼອດມາ ແລະ FC ທີ່ຄອມເມັນຢາກເຫັນເຮືອນສາວລອຍເນາະ. ເອົາ ວິດີໂອໜ້າພໍ້ກັນໃໝ່. ນ້ອງສາວລອຍ ຂອບບຸນຂອບຄຸນ FC ແດ່ເດີ. ເອົາ ຂອບບຸນຂອບຄຸນ FC ເດີ. ໄປ ພໍ່ແມ່ພີ່ນ້ອງ ຕິດຕາມເບິ່ງຕອນຕໍ່ໄປ ດຽວເຮົາຈະມາຣີວິວໃຫ້ເບິ່ງ.